ທີ່ເຮົາຊິມາປະກອບຄືນເນາະ ປະກອບລອງຄືນເຂົ້າໄປກັບວິທີການສອນ ຜູ້ທີ່ເປັນແນວມືອາຊີບກໍເປັນວ່າແນວນີ້ເນາະ ຜູ້ທີ່ບໍ່ເຄີຍເຮັດກໍສາມາດເບິ່ງໄດ້ເນາະ. ເຮົາປະກອບລອງຄືນບໍ່ຈຳເປັນຕ້ອງປ່ອຍລົມອອກເນາະ ເພາະວ່າມັນຈະມີວາວຕັດລົມຢູ່ນີ້. ຖ້າເຮົາຈະເອົາຖັງເອົາຫຍັງອອກ ເຮົາຕ້ອງປ່ອຍລົມນີ້ອອກ ຫັນໃສ່ກະແຈນີ້ ຫັນອອກ ປ່ອຍລົມອອກ ປ່ອຍຮ່ອງລົມ ແລ້ວຖັງນີ້ອອກ ຫັນອອກ. ເວລາປະກອບນີ້ ເຮົາຈະເອົາກະແລັດມາທາເນາະ ທາດີ ທາຕົວນີ້ ຈຸດທີ່ເປັນກຽວນີ້ ເຮົາຈະໃສ່ກະແລັດມັນຈະດີເນາະ ເພື່ອເວລາເຮົາມ້າງ ຫຼືວ່າເຮົາປະກອບມັນຈະງ່າຍເນາະ. ບາງຄົນນີ້ເຮົາບໍ່ເຄີຍປະກອບນີ້ ຈະເອົາ ບໍ່ໃສ່ກະແລັດ ບໍ່ໃສ່ຫຍັງເລີຍ ແລ້ວມັນຈະເຮັດໃຫ້ລົມໄປຈະເປັນຂີ້ເກືອ ຈະເຮັດໃຫ້ຂີ້ເກືອມາອຸດຕັນກຽວຕ່າງໆນີ້ ເຮັດໃຫ້ຫັນຍາກ ຫັນອອກຍາກເລີຍ. ນີ້ປະກອບເລີຍເນາະ ປະກອບນີ້ເຮົາຈະເອົາຮູລົມນີ້ໃສ່ທາງດ້ານລຸ່ມເນາະ ເບິ່ງຊື່ນີ້ ເບິ່ງຮູນີ້ ເບິ່ງຕາມຮູເກົ່າເນາະ ຮູເກົ່າທີ່ມັນຈະມີຮອຍນອດຢາບຢູ່ນີ້ ເອົາຂຶ້ນຕົງໆ ເອົາຮູລົງລຸ່ມ ຮູລົມລົງລຸ່ມ ຄ່ອຍຊຸດເຂົ້າໄປ ມັນຈະມີໂອລິງ ໂອລິງຂອງຂາດເດ້ ເອົາໝຸນເຂົ້າໄປ ເອົາເບິ່ງຮອຍເກົ່າຢາບນີ້ ເອົາຊື່ເນາະ ເອົາຊື່ ຈັກຊື່ ແລ້ວກໍດັນເຂົ້າໄວ້ເນາະ ເຂົ້າໄວ້ແລ້ວກໍໃສ່ລັອກ ຈັບ ຈັບ ເອົາໄປເນາະ. ຄັນເຮົາຈະຢູ່ເບິ່ງບໍ່ໄດ້ເນາະ ແມ່ນໄດ້ມັນ ຢ້ານກຽວມັນຂາດ ມັນເປັນອາລູມີນຽມ ບໍ່ລຳເບິ່ງເນາະ. ຈະມາເກັບສຽງເກົ່າເນາະ ເກັບສຽງໃສ່ ເກັບສຽງນີ້ເປັນເກມເທັກເນາະ ຍີ່ຫໍ້ເກມເທັກ ແຕ່ວ່າຈະເອົາເກັບ ເອົາອັນສະກອດຫ້ຳໄວ້ ບໍ່ໃຫ້ມັນເລືອດມັນໄຫຼ ເພື່ອວ່າອະນາຄົດເຮົາຈະປ່ຽນລຸ້ນໃໝ່ເນາະ ແລ້ວກໍແກະສະກອດອອກໄກ່ມັນຄືໃໝ່ໄດ້ດອກ. ໃສ່ເນາະ ກ່ອງນີ້ມັນພະຍາຍາມຫັນມາໃສ່ໂຕລັອກໃຫ້ມັນໜາທີ່ສຸດເນາະ ເວລາເຮົາຂັບບັນຫາເຂົານີ້ ມັນຈະ ໃນກ່ອງນີ້ມູນຄ່າມີຫຼາຍເນາະ ເວລາເຮົາໃສ່ເປໃສ່ຖົງ ມັນຈະບໍ່ດັນກ່ອງນີ້ຫຼາຍເນາະ ກ່ອງ ເອົາຕົວຈັບເຂົ້າໄປ. ຄັນລັອກນີ້ຫັ້ນ ມັນຈະຢູ່ມືກໍພໍແລ້ວ ແໜ້ນໃນດຽວກ່ຽວຂາກໍໄດ້ ຍົກຂຶ້ນ. ຮຽບຮ້ອຍແລ້ວ ຄືມີແຕ່ເຮົາໄປຕັ້ງກ້ອງຄືນ ເວລາເຮົາຕັ້ງກ້ອງສອງກະເປົາຄືນ ເພາະວ່າທາງນັ້ນຄືນ ມັນຈະເຄື່ອນໜ້ອຍໜຶ່ງເນາະ ເພາະວ່າຄົນຈັບມັນຈະແໜ້ນຫຼືບໍ່ແໜ້ນເທົ່າກັນເນາະ.